ສະຫວັດດີອາຈານເນາະ, ຊື່ ທະນົງລິດ ແສງຖະໜອມ, ມື້ນີ້ຈະມາສາທິດກ່ຽວກັບການສັກຢາເຂົ້າກຳສີດສະໂພກເນາະ ຫຼືວ່າສັກຢາທາງ EM ເນາະ. ຄົນເຈັບຊື່ ທ້າວ ສຸລິວົງ ກຸນລາດອາສາ ອາຍຸ 36 ປີ ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ. ເຂົ້າໂຮງໝໍແມ່ນມາດ້ວຍອາການໄຂ້, ທ່ານໝໍໄດ້ສັ່ງໃຫ້ສັກຢາລົດໄຂ້ໃຫ້ແກ່ຄົນເຈັບ, ແມ່ນຢາປາຣາເຊຕາໂມນ ປະລິມານ 2 ml. ສະຫວັດດີອ້າຍ, ນ້ອງຊື່ ທະນົງລິດ ແສງຖະໜອມ, ເປັນນັກສຶກສາການແພດທີ່ລົງຝຶກງານຢູ່ພາຍໃນນີ້. ອ້າຍແມ່ນຊື່ ສຸລິວົງ ກຸນລາດອາສາ ບໍ ອາຍຸ 36 ປີ ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ. ນີ້ນ້ອງໄດ້ຮັບໜ້າທີ່ມາສັກຢາລົດໄຂ້ໃຫ້ອ້າຍເດີ, ໃຫ້ອ້າຍຖ້າຄາວໜຶ່ງເດີ. ນີ້ ທຳມາລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນຈະມາກຽມອຸປະກອນເນາະ ໄປກວດຢາຕາມທີ່ໝໍສັ່ງວ່າແມ່ນຫຼືບໍ່ ບໍ່ແມ່ນເນາະ. ຫຼັງຈາກນັ້ນເຮົາຈະມາຖອກລູກແປັດເນາະ. ຖອກກອງແປັດແລ້ວຈະມາຈີກສະແລງ. ຫຼັງຈາກນັ້ນມາຈີກສຳລີ. ຈີກເອົາເຂັມດູດເນາະ. ຫຼັງຈາກນັ້ນເຮົາຈະມາຖອກກອງແປັດເນາະ ເຮົາຊິເຈາະ ແລ້ວຫຼັງຈາກນັ້ນເຮົາຈະມາລ້າງມືດ້ວຍກອງແປັດ ດ້ວຍແອລໂກຮເນາະ ຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາໃສ່ຖົງມື ຖົງມືແມ່ນຖົງມືສະອາດເນາະ. ຫຼັງຈາກນັ້ນເຮົາຈະມາເອົາສຳລີປຽກທີ່ຈຸ່ມຫຼອດ 70 ເປີເຊັນມາແລ້ວເນາະ ເຊັດຫຼອດຢາເນາະ ເຊັດຫຼອດຢາຕາມຂອບຂອງຫຼອດຢາ. ຫຼັງຈາກນັ້ນເຮົາຈະຄຶງໄວ້ເນາະ ເປັນຈຸດສີຂາວ ມັນປິ່ນອອກໄປທາງເບື້ອງທີ່ບໍ່ມີຄົນຢູ່ເນາະ. ຫຼັງຈາກນັ້ນມັນຈະຫັກເນາະ ຫັກແລ້ວມັນຈະຖິ້ມເນາະ. ຫຼັງຈາກນັ້ນແລ້ວເຮົາຈະມາດູດຢາເນາະ ແລ້ວເຮົາຈະມາປ່ຽນເປັນເຂັມດູດກ່ອນເນາະ. ຫຼັງຈາກນັ້ນຈະມາດູດຢາເນາະ. ຫຼັງຈາກນັ້ນເຮົາຈະມາກວດເບິ່ງຢາເນາະ ວ່າແມ່ນຕາມທີ່ໝໍສັ່ງຫຼືບໍ່ ຖ້າວ່າແມ່ນກໍຖິ້ມເລີຍເນາະ. ຫຼັງຈາກນັ້ນຈະໄລ່ລົມອອກເນາະ. ຫຼັງຈາກນັ້ນແມ່ນເຮົາຈະມາປ່ຽນຫົວເຂັມເນາະ. ະມາປ່ຽນເປັນກຽງສັກເນາະ. ຫຼັງຈາກນັ້ນເຮົາມາໃສ່ແມສເນາະ. ຫຼັງຈາກນັ້ນເຮົາຈະນຳອຸປະກອນໄປໃຫ້ຄົນເຈັບເນາະ. ເອົາສຳລີປຽກໄປນຳເນາະ ມີຫຍັງເນາະ. ຫຼັງຈາກນັ້ນເຮົາຈະມາ ແມ່ນ ໄປຫາຄົນເຈັບແລ້ວເນາະ. ນ້ອງມາເດີ ອາເດີ. ນີ້ເຮົາຈະມາຈັດສະພາບແວດລ້ອມເນາະ ແມ່ນເປີດໄຟໃຫ້ສະຫວ່າງ ແລ້ວກະມອດພັດລົມ ແລ້ວກະປິດຜ້າມ່ານເນາະ. ຫຼັງຈາກນັ້ນຈະມາຈັດທ່ານອນໃຫ້ຄົນເຈັບເນາະ ຈັດທ່ານອນໃຫ້ຄົນເຈັບໃຫ້ເໝາະສົມເນາະ. ຂໍອະນຸຍາດເດີ ອາເດີ. ຫຼັງຈາກນັ້ນແມ່ນເຮົາຈະມາເຊັດເນາະ ເຊັດບໍລິເວນທີ່ເຮົາຈະສັກເນາະ. ຄົນເຈັບໂດຍໃຊ້ສຳລີປຽກເນາະ. ອະນຸຍາດເດີ. ຫຼັງຈາກເຊັດແລ້ວແມ່ນເຊັດຖິ້ມເນາະ ເຊັດຈົນກວ່າສຳລີຈະເປັນສີຂາວເນາະ. ແມ່ນເຊັດເປັນວົງກົ້ນຫອຍແຕ່ໃນອອກນອກເນາະ. ຫຼັງຈາກນັ້ນເຮົາຈະໄລ່ອາກາດອອກຈາກສະແລັງເນາະ. ຫຼັງຈາກນັ້ນ ການສັກແມ່ນຈະສັກທາງສະໂພກ ແບ່ງອອກເປັນສີ່ສ່ວນ ຄືຫຼັງຈາກນັ້ນແມ່ນເຮົາຈະສັກໃນການສັກແມ່ນມີສອງໄວໜຶ່ງຊ້າເນາະ. ແທງເຂັມໃຫ້ໄວ ແລະ ປ່ອຍນ້ຳຊ້າ ແລະ ຖອດເຂັມອອກໄວເນາະ. ໃນການສັກມັນຈະມີສັກແບບ 60 ອົງສາ ແລະ ຫາ 90 ອົງສາເນາະ. ການສັກແມ່ນຈະແບ່ງເປັນສີ່ສ່ວນ ດ້ານເທິງ ຕາມກະດູກອີລີອັກ ຫາກະດູກເຊກອມ ດ້ານໃນຈາກກະດູກຊາກອມຫາກະດູກກົກສີກນະຄັບ. ດ້ານລຸ່ມ ດ້ານລຸ່ມແມ່ນຕາມຮອຍພັນຂອງກົ້ນຮອດກະດູກກົກຂາ ດ້ານນອກແຕ່ກະດູກອີລີອັກຫາກະດູກກົກຂາເນາະ. ຫຼັງຈາກນັ້ນສັກເນາະ ຕັ້ງເຂັມເປັນມຸມ 60 ອົງສາເນາະ. ຫຼັງຈາກ 60 ອົງສາແລ້ວ ແມ່ນເປັນ 90 ອົງສາເນາະ ແທງເນາະ ແທງດ້ວຍຄວາມໄວເນາະ ກະຈະປ່ອຍນ້ຳເນາະ. ແລ້ວກະກ່ອນຈະສັກແທງເຂັມແລ້ວ ກວດກ່ອນເນາະວ່າມັນຖືກເສັ້ນເລືອດຫຼືບໍ່ເນາະ. ດູດຂຶ້ນມາແລ້ວມັນບໍ່ມີເນາະ ສະແດງວ່າຖືກກາງສີດແລ້ວເນາະ. ຫຼັງຈາກນັ້ນຈະປ່ອຍນ້ຳເນາະ ປ່ອຍນ້ຳຊ້າໆເນາະ ຊ້າ. ຫຼັງຈາກເບິດແລ້ວ ເຮົາຈະເອົາສຳລີແຫ້ງເນາະ ສຳລີແຫ້ງ ຖອດໄວເນາະ. ຫຼັງຈາກນັ້ນແມ່ນເອົາໃສ່ຖິ້ມໃນຫຍັງເນາະ ໃນນ້ຳຖ້ວມ. ຫຼັງຈາກນັ້ນ ເຮົາຈະມາໃສ່ໃຫ້ສຸຂະສຶກສາໃຫ້ຄົນເຈັບເນາະ. ແມ່ນບໍ່ໃຫ້ອ້າຍນອນເຕັງບໍລິເວນທີ່ນ້ອງສັກຢາໃຫ້ເດີ ແລ້ວກະໃຫ້ອ້າຍນອນພັກຜ່ອນຕາມທີ່ອ້າຍນອນເລີຍເດີ ປົກກະຕິເດີ ແລ້ວກະໃຫ້ເຮົາຕິດຕາມອາການຄົນເຈັບປະມານ 10 ຫາ 15 ນາທີ. ຫຼັງຈາກນັ້ນ ເຮົາຈະມາຖອດຖົງມື. ຖອດຖົງມື. ຫຼັງຈາກນັ້ນຈະມາລ້າງມື ຫ້າຂັ້ນຕອນ. ຫຼັງຈາກນັ້ນຈະມາຖອດແມສ. ຫຼັງຈາກນັ້ນຈະມາບັນທຶກເນາະ ບັນທຶກ.